ສະບາຍດີທຸກຄົນ, ຕອນນີ້ສາຍການບິນລາວເຮົາກຳລັງຈະມີຍົນລຳໃໝ່, ຈະມີຍົນນ້ອງໃໝ່ເຂົ້າມາປະຈຳການເພີ່ມອີກລຳໜຶ່ງເນາະ. ໃນມື້ວັນທີ 30 ມີນາ ປີ 2025 ນີ້ເນາະ, ສາຍການບິນລາວໄດ້ມີການລົງຮູບ, ໄດ້ມີການລົງຂ່າວທາງເພຈຂອງສາຍການບິນລາວ, ເພິ່ນວ່າ ມື້ວັນທີ 30 ເນາະ ໄດ້ມີການສົ່ງມອບ ຫຼືວ່າມອບຮັບຂອງຍົນລຳໃໝ່ຂອງສາຍການບິນລາວ, ຊຶ່ງຍົນລຳດັ່ງກ່າວນີ້ເນາະ ໄດ້ຮັບການຜະລິດຈາກບໍລິສັດ ຫຼືວ່າຈາກປະເທດຈີນນັ້ນເອງເນາະ, ມີຊື່ວ່າ ໂຄແມັກ C909 ເນາະທຸກຄົນ, ເປັນຍົນໄອພົ່ນເນາະ ຫຼືວ່າມີບ່ອນນັ່ງຫັ້ນ 90 ບ່ອນນັ່ງເນາະ. ຍົນລຳດັ່ງກ່າວທີ່ໄດ້ຮັບການມອບຢູ່ທີ່ໂຄແມັກ ຢູ່ທີ່ປະເທດຈີນເນາະ, ເປັນຈຸດທີ່ເພິ່ນມີການສົ່ງມອບ, ມີຊື່ວ່າ C909 ເນາະ RDPL-34229 ເນາະ, ກໍເປັນຍົນທີ່ເບິ່ງແລ້ວມີໜ້າຕາສວຍງາມເລີຍເນາະ. ເພິ່ນກໍມີການປະດັບປະດາລວດລາຍທີ່ເປັນໂລໂກ້ຂອງສາຍການບິນລາວໃສ່ເປັນທີ່ຮຽບຮ້ອຍ. ຍົນລຳນີ້ທຸກຄົນຈະໄດ້ເດີນທາງມາທີ່ປະເທດລາວເຮົາໃນມື້ນີ້ເນາະ, ກໍຄືມື້ວັນທີ 31 ມີນາ ປີ 2025 ນີ້. ຄາດວ່າຈະມາຮອດທີ່ສະໜາມບິນສາກົນວັດໄຕໃນເວລາ 14 ໂມງ ຫຼືວ່າ 2 ໂມງຂອງມື້ນີ້ເນາະ, ມື້ວັນທີ 31 ນີ້. ກໍດຽວຄົງຈະໄດ້ເຫັນກັນຫຼາຍໆຄົນອາດຈະໄດ້ສຳຜັດ ແລະ ອາດຈະໄດ້ໄປນັ່ງຍົນ ໄດ້ໄປຂີ່ຍົນລຳນີ້ເນາະທຸກຄົນ. ເບິ່ງແລ້ວມີຄວາມສວຍງາມເລີຍ. ສຳນັກຂ່າວຂອງຣອຍເຕີກໍໄດ້ມີການລາຍງານກ່ຽວກັບເລື່ອງນີ້ເຊັ່ນດຽວກັນໄດ໋. ເພິ່ນບອກວ່າຜູ້ທີ່ຜະລິດຍົນຂອງປະເທດຈີນ ກໍຄືບໍລິສັດໂຄແມັກນີ້ເນາະ ໄດ້ມີການສົ່ງມອບຍົນ C9097 ເນາະ ໃຫ້ກັບບໍລິສັດການບິນລາວ ຫຼືວ່າເຂົ້າບັນຈຸຝູງການບິນລາວເປັນລຳທຳອິດນະ. ກໍເປັນຂ່າວທີ່ຫຼາຍໆສຳນັກງານກໍຕີຂ່າວກັນ. ສຳລັບຍົນລຸ້ນນີ້ ໂຄແມັກ C909 ນີ້ໜ້າຈະເປັນລຸ້ນໃດນະ ຂອງບໍລິສັດຜະລິດຍົນຂອງປະເທດຈີນມີການຜະລິດ. ຍົນທີ່ລຸ້ນດັງໆທີ່ບາດາດິນຕິດຕາມຂ່າວເບິ່ງຕະຫຼອດນີ້ຈະເປັນລຸ້ນ C919 ເນາະ, C919 ລຸ້ນນັ້ນຈະເປັນລຸ້ນໃຫຍ່ໄດ໋ ເປັນສະໄຕຄ້າຍໆແບບໂບອິງຫັ້ນນະ. ລຸ້ນນັ້ນຫັ້ນຈະບັນຈຸຜູ້ໂດຍສານໄດ້ 150 ຫາ 170 ຄົນເລີຍບໍ ລຸ້ນນັ້ນນະ. ແຕ່ວ່າລຸ້ນທີ່ສາຍການບິນລາວເຮົາຊື້ມາໃນຕອນນີ້ຈະເປັນລຸ້ນແບບລຸ້ນນ້ອຍກວ່າເນາະ, ກໍຄືຜູ້ໂດຍສານ ຄວາມຈຸຂອງຜູ້ໂດຍສານຫັ້ນນະ 90 ຄົນເນາະ ຕາມການລາຍງານ. ດຽວເຮົາລອງຕິດຕາມຂ່າວເບິ່ງນຳກັນເນາະທຸກຄົນ, ແລ້ວກໍດຽວມີໂອກາດບາດາດິນອາດຈະລອງໄປໂດຍສານເບິ່ງເນາະ ລອງໄປໂດຍສານເບິ່ງວ່າຈະຄັກຈະຂະໜາດໃດ, ແລ້ວອາດຈະມີໂອກາດໄດ້ໄປຣີວິວເບິ່ງ, ກໍລອງຕິດຕາມກັນເບິ່ງເນາະທຸກຄົນ. ສຳລັບສາຍການບິນລາວໃນຕອນນີ້ກໍມີຍົນທີ່ບັນຈຸຢູ່ໃນຝູງບິນຢູ່ທີ່ 11 ລຳເນາະ, ມີຍົນແອບັດ A320 ສີ່ລຳເນາະ, ຈຶ່ງເປັນຍົນແອບັດທີ່ຄ່ອນຂ້າງຈະໃຫຍ່ຫັ້ນນະ, ຫຼາຍໆຄົນອາດຈະເຄີຍໄດ້ໂດຍສານແລ້ວເນາະ. ແລ້ວກໍມີຍົນ ATR ເຈັດລຳເນາະທຸກຄົນ, ລວມກັນກໍເປັນ 11 ລຳທີ່ບັນຈຸເຂົ້າໃນຝູງບິນຂອງສາຍການບິນລາວໃນຕອນນີ້ເນາະ. ກໍມື້ນີ້ກໍຈະມີການເດີນທາງມາອີກລຳໜຶ່ງ ກໍຄື C909 ກໍຈະເປັນລຳທີ 12 ເນາະ, ຈະເປັນລຳທີ 12 ກໍເປັນຍົນໄອພົ່ນທີ່ຜະລິດຈາກປະເທດຈີນ. ກໍຕ້ອງສະແດງຄວາມຍິນດີກັບສາຍການບິນລາວເຮົາເນາະ ທີ່ຈະໄດ້ມີຍົນເພີ່ມເຂົ້າມາອີກ. ກໍເບື້ອງຕົ້ນເພິ່ນກໍຊິເອົາມາໃຊ້ໂດຍສານພາຍໃນປະເທດກ່ອນເນາະທຸກຄົນ, ແລ້ວກໍຕໍ່ໄປກໍອາດຈະມີການໂດຍສານໄປຕ່າງປະເທດໄປຫຍັງບໍ່ເນາະ. ກໍຕອນນີ້ສາຍການບິນລາວກໍມີເສັ້ນທາງການບິນໃນຫຼາຍເລີຍເນາະ, ດຽວບາດາດິນຈະລອງໄລ່ໃຫ້ທ່ານຜູ້ຊົມຟັງຄ່າວໆວ່າເພິ່ນມີສາຍການບິນ ວ່າເພິ່ນໄດ້ບິນໄປທາງໃດແດ່ນອກປະເທດ. ສຳລັບການໃຫ້ບໍລິການການບິນຂອງສາຍການບິນລາວ ເພິ່ນກໍມີຫຼາຍຮູບແບບໄດ໋, ບໍ່ວ່າຈະເປັນການເຊົ່າເໝົາລຳບໍ ການບິນໂດຍສານແບບປົກກະຕິບໍ ແລ້ວກໍການທ່ຽວບິນຮ່ວມກັບສາຍການບິນອື່ນຈັ່ງຊີ້ ເພິ່ນກໍມີບໍລິການໃນຫຼາກຫຼາຍຮູບແບບເນາະ. ສຳລັບການບິນ ໄປຕ່າງປະເທດໃນຕອນນີ້ຂອງສາຍການບິນລາວກໍຈະມີບິນໄປ ສ່ວນຫຼາຍກໍຈະໄປຈີນເນາະ, ໄປເກົາຫຼີ, ໄປປະເທດໄທ, ໄປກຳປູເຈຍ, ໄປຫວຽດນາມເນາະ. ໄປທີ່ປະເທດຈີນກໍມີຫຼາຍບ່ອນເລີຍເນາະ, ນະຄອນຫຼວງວຽງຈັນ ຄຸນມິງ, ນະຄອນຫຼວງວຽງຈັນ ຫາງໂຈ ກວາງໂຈ ໄປຫຼາຍເສັ້ນທາງເລີຍເນາະ. ແລ້ວກໍນະຄອນຫຼວງວຽງຈັນໄປອິນຊອນກໍມີເນາະ, ກໍມີຫຼາຍເລີຍເນາະທຸກຄົນ. ນະຄອນຫຼວງວຽງຈັນໄປໂຮຈິມິນກໍມີ, ໄປຮ່າໂນ້ຍກໍມີ, ຫຼວງພະບາງໄປຊຽງໃໝ່ກໍມີເນາະ ທີ່ເພິ່ນບິນໃນຕອນນີ້ນະ. ນະຄອນຫຼວງວຽງຈັນໄປບາງກອກ ຫຼືວ່າກຸງເທບກໍມີເຊັ່ນດຽວກັນ. ແລ້ວກໍມີເສັ້ນທາງທີ່ທາງສາຍການບິນລາວທີ່ເພິ່ນກຳລັງຢູ່ໃນການສຶກສາ ຫຼືວ່າອາດຈະໄດ້ບິນໃນອະນາຄົດນີ້ ກໍມີຫຼາຍເສັ້ນທາງເລີຍທີ່ເພິ່ນໄດ້ອັນນັ້ນຢູ່ເນາະ. ກໍມີນະຄອນຫຼວງວຽງຈັນ ປາກກິ່ງເນາະ, ປາກເຊໄປກວາງໂຈເນາະ, ສະຫວັນນະເຂດໄປບາງກອກ. ອັນນີ້ຄືເສັ້ນທາງທີ່ເພິ່ນອາດຈະບິນໃນອະນາຄົດຊີ້ນະເນາະ. ປະດັບດິນກໍຂຶ້ນກາບຕາມຮູບເລີຍເດີທຸກຄົນ. ກໍເປັນຂໍ້ມູນຈາກສາຍການບິນລາວເນາະ, ປະດັບດິນເອົາມາຈາກເວັບໄຊຂອງສາຍການບິນລາວ. ສ່ວນການບິນໃນພາຍໃນປະເທດກໍມີບິນຫຼາຍເລີຍເນາະ, ບໍ່ວ່າຈະເປັນນະຄອນຫຼວງວຽງຈັນໄປຫຼາຍໆແຂວງເລີຍເນາະ, ໂດຍສະເພາະທາງຫຼວງນ້ຳທາ, ອຸດົມໄຊ, ອຸດົມໄຊຮູ້ສຶກວ່າຊ່ວງນີ້ເພິ່ນເຊົາບິນແລ້ວບໍ່ເຮີເນາະ. ຫຼວງພະບາງ, ນະຄອນຫຼວງວຽງຈັນ ຫຼວງພະບາງນີ້ຮູ້ວ່າອັນນັ້ນຢູ່ແລ້ວເນາະ, ນະຄອນຫຼວງວຽງຈັນ ຊຳເໜືອ, ນະຄອນຫຼວງວຽງຈັນ ຊຽງຂວາງ ຈັ່ງຊີ້ນະ, ແລ້ວກໍນະຄອນຫຼວງວຽງຈັນໄປປາກເຊ, ໄປສະຫວັນນະເຂດນະ, ປາກເຊ ສະຫວັນນະເຂດ, ປາກເຊ ຫຼວງພະບາງມີບໍ່? ປາກເຊ ຫຼວງພະບາງກໍມີເຊັ່ນດຽວກັນເນາະທຸກຄົນ. ກໍຜູ້ໃດສົນໃຈຢາກຈະບິນກັບສາຍການບິນລາວ ກໍໄປເບິ່ງໃນເພຈເພິ່ນໄດ້ ຫຼືວ່າໄປເບິ່ງທາງເວັບໄຊເພິ່ນໄດ້ເນາະ. ເພິ່ນກໍມີເສັ້ນທາງການບິນໃນຫຼາກຫຼາຍເສັ້ນທາງ ໄປເບິ່ງກັນໄດ້ເນາະທຸກຄົນ. ລາຄາກໍຖືວ່າຢູ່ໃນກາງໆໄດ້ ສາຍການບິນລາວເຮົານະ, ເປັນສາຍການບິນແຫ່ງຊາດຂອງປະເທດລາວເຮົາ. ການບໍລິການນີ້ສຸດຍອດເນາະ, ປະດັບດິນກໍໄດ້ໃຊ້ບໍລິການກັບສາຍການບິນລາວມາຫຼາຍເທື່ອແລ້ວເນາະ, ການບໍລິການສຸດຍອດເນາະ, ລະດັບມືອາຊີບເລີຍແຫຼະເນາະ. ກໍມາອັບເດດໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນວ່າ ສາຍການບິນລາວເຮົາກຳລັງຈະມີຍົນລຳໃໝ່ທີ່ຈະເຂົ້າມາບັນຈຸກັບຝູງບິນຂອງການບິນລາວເຮົາ ເປັນລຳທີ 12 ເນາະ ທີ່ຈະໃຊ້ໃນການລຳລຽງຜູ້ໂດຍສານ ໃນການໂດຍສານເນາະ ໃນການອຳນວຍຄວາມສະດວກໃຫ້ກັບຜູ້ຄົນ. ປີໃໝ່ລາວເຮົາຈະມາຮອດນີ້ແນ່ນອນເນາະ, ລົດໄຟກໍອາດຈະເຕັມເນາະ, ບາງທີຖ້ຽວລົດໄຟກໍອາດຈະເຕັມ, ການຈອງປີ້ອີ່ຫຍັງກໍອາດຈະຍາກຈັ່ງຊີ້ນະ. ການເດີນທາງໃນປະເທດລາວເຮົາດ້ວຍລົດໂດຍສານຈັ່ງຊີ້ ບາງທີກໍຍາກລຳບາກເນາະ, ເສັ້ນທາງບາງທີກໍບໍ່ອຳນວຍປານໃດຊີ້ນະ. ກໍການເດີນທາງດ້ວຍຍົນ ດ້ວຍເຮືອບິນ ກໍເປັນອີກທາງເລືອກໜຶ່ງທີ່ໜ້າສົນໃຈເນາະ, ແລ້ວກໍເປັນການເດີນທາງທີ່ປອດໄພເນາະ. ຖ້າທຽບໃສ່ການເດີນທາງໃນທຸກຮູບແບບຫັ້ນນະ, ການເດີນທາງດ້ວຍສາຍການບິນກໍຖືວ່າຍັງເປັນການເດີນທາງທີ່ປອດໄພທີ່ສຸດອີກຮູບແບບໜຶ່ງເນາະທຸກຄົນ. ກໍຝາກສາຍການບິນລາວໄວ້ກັບທຸກຄົນເນາະ, ຜູ້ໃດ ພີ່ນ້ອງລາວເຮົາທີ່ຈະເດີນທາງມາຢ້ຽມຢາມພີ່ນ້ອງລາວເຮົາ ຫຼືຈະມາຫຼິ້ນບຸນປີໃໝ່ ກໍສາມາດໃຊ້ບໍລິການກັບສາຍການບິນລາວເຮົາໄດ້ເນາະ. ສາມາດບິນຈາກອາເມລິກາໄປລົງທີ່ເກົາຫຼີ ໄປລົງທີ່ເກົາຫຼີໃຕ້ ແລ້ວກໍບິນຈາກເກົາຫຼີໃຕ້ມາທີ່ນະຄອນຫຼວງວຽງຈັນໂດຍຕົງເລີຍເນາະ, ດ້ວຍສາຍການບິນລາວເຮົາກໍສາມາດເຮັດໄດ້ເຊັ່ນດຽວກັນເນາະທຸກຄົນ. ກໍສຳລັບວິດີໂອນີ້ ປະດັບດິນຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ, ມີຫຍັງຜິດພາດປະການໃດຕ້ອງຂໍໂທດຂໍອະໄພເນາະ, ຂໍ້ມູນບໍ່ໄດ້ລະອຽດປານໃດ ເນື່ອງຈາກວ່າບໍ່ໄດ້ມີຄວາມຮູ້ກ່ຽວກັບສາຍການບິນພໍປານໃດນະທຸກຄົນ. ແຕ່ພໍດີວ່າມາເຫັນຂ່າວ ເຫັນອີ່ຫຍັງທີ່ເພິ່ນທາງເພຈສາຍການບິນລາວເພິ່ນໂພສລົງ ກໍເລີຍໜ້າສົນໃຈເນາະ. ເຮົາກໍຈະໄດ້ແບບສຶກສາ ແລະ ຮຽນຮູ້ໄປນຳກັນພ້ອມໆເນາະ. ຂໍຂອບໃຈເດີທຸກຄົນທີ່ເຂົ້າມາເບິ່ງເນາະ, ມີຫຍັງຜິດພາດຂໍໂທດຂໍອະໄພອີ່ຫຼີ. ສະບາຍດີ.